ແລ້ວກໍແນມເບິ່ງທາງ ເບິ່ງທາງກໍໂລ່ງໆເນາະ. ນີ້ ພາກັນໄປຊື້ເຄື່ອງ ຖ້າເບິ່ງເດີເນາະ ວ່າຊິໄດ້ຫຍັງແດ່ອອກມານີ້. ພາກັນຍ່າງ ໂອ້ຍ ບ້ານນອກເຂົາກົງເດ້ນີ້ ພາກັນຍ່າງ ໂອ້ ທ້າວຂະໜາດແລ້ວເນາະ ຂອງມັນຄ່ຳແລ້ວເດ້ ເພື່ອຊິມາຮອດກໍຈົນຂາອ່ອນຂາຫຼອຍຈົນເບິດເນາະ ໄກຂະໜາດເນາະ. ນີ້ມາຮອດນີ້ກໍຊິຂ້າມທາງອີກລອບໜຶ່ງເນາະ. ນີ້ກໍຊິເປັນໜ້າບິກຊີເນາະ ເຂົາເຈົ້າກໍຊິຂາຍຂອງກິນເນາະ. ເຮົາກໍຊິເຂົ້າເລາະໄປຂ້າງໃນເນາະ ໄປຫາເບິ່ງຂອງກິນ. ຕອນແລກກໍຊິວ່າພາກັນໄປບິກຊີເນາະ ປ່ຽນໃຈວ່າມັນໄກ ກໍເລີຍມາໂລຕັສແທນເດີທຸກຄົນເນາະ. ນີ້ ຕອນນີ້ເຮົາກໍຍ່າງເຂົ້າໂລຕັສເປັນທີ່ຮຽບຮ້ອຍເນາະ ຮູ້ສຶກວ່າ ໂອ້ຍ ເຢັນສະບາຍແຮງເນາະ. ນີ້ກໍອາດຊິຫຼາຍຫູຫຼາຍຕາແດ່ເດີເນາະ ຄລິບນີ້ກໍດີ ພາກັນມາຫາເລາະ ຍ່າງຂັດແອວໃຜມັນເດີ ພາກັນຍ່າງເນາະ ມາຫ້າຄົນເດີລອບນີ້ນະ. ພາກັນໄປຫາຊື້ຂອງກິນ. ອັນນີ້ມາຮອດນີ້ກະຊິພາກັນໄປເອົາຕະກ້າລົດເຂັນເນາະ ຊິຊື້ຂອງ ແລ້ວກະຊິວາງຂອງໃສ່ເນາະ. ສ່ວນເຮົານີ້ກໍຄືບໍ່ໄດ້ເອົາເນາະ ເພາະວ່າບໍ່ໄດ້ຊື້ຫຍັງຫຼາຍເນາະ. ພໍໄປຮອດເຄິ່ງທາງແລ້ວຮູ້ສຶກວ່າ ອ້າວ ເຮົາຄືບໍ່ເອົາຕະກ້າເນາະ ບາດນີ້ລະເຮົາຊິເອົາຕະ